ກອງພົນທີ 4 ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານພະລາທິການການເງິນປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍການເປັນປະທານຂອງສະຫາຍພັນເອກ ເຂັມພອນ ມູນທະດີ ຮອງເລຂາຄະນະພັກກອງພົນ, ຫົວໜ້າການທະຫານກອງພົນທີ 4, ມີສະຫາຍພັນເອກ ວິເລີດ ສວຍມາລີ ຄະນະພັກກອງພົນ, ຫົວໜ້າຫ້ອງພະລາທິການ, ມີຄະນະພັກຄະນະບັນຊາ, ຄະນະຫ້ອງ, ອົງການຫ້າຫ້ອງ, ກອງພັນໃຫຍ່, ສູນຝຶກ, ກອງພັນ, ກອງຮ້ອຍເອກະລາດ ຕະຫຼອດຮອດພະນັກງານວິຊາສະເພາະພະລາທິການ ແລະ ການເງິນເຂົ້າຮ່ວມ. ສະຫາຍພັນໂທ ຮັດສະນະຈັນ ຊຸມພົນພັກດີ ກຳມະການຄະນະພັກກອງພົນ, ຮອງຫົວໜ້າຫ້ອງພະລາທິການກອງພົນທີ 4 ໄດ້ຜ່ານບົດສະຫຼຸບວຽກງານພະລາທິການຮອບດ້ານທົ່ວກອງພົນທີ 4 ປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງໄດ້ຍົກໃຫ້ເຫັນໃນຂົງເຂດວຽກງານພະລາທິການໄດ້ຮັບການປັບປຸງ ແລະ ພັດທະນາດີຂຶ້ນ ຕາມທິດຊີ້ນຳຂອງກົມໃຫຍ່ພະລາທິການກອງທັບວາງອອກ ພາຍໃຕ້ການຊີ້ນຳບັນຊາຂອງຄະນະພັກຄະນະບັນຊາກອງພົນ, ພະນັກງານວິຊາສະເພາະທີ່ເຮັດວຽກງານພະລາທິການ ກໍໄດ້ເອົາໃຈໃສ່ຍົກສູງຄວາມຮັບຜິດຊອບຂອງຕົນ, ສາມາດເຮັດສຳເລັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້. ຕະຫຼອດໄລຍະ 1 ປີຜ່ານມາ, ກົມກອງສາມາດຮັບປະກັນແກ້ໄຂຊີວິດການເປັນຢູ່ ແລະ ການລ້ຽງດູທັບ. ແຕ່ລະໜ້າວຽກໄດ້ຮັບການຈັດຕັ້ງປະຕິບັດຖືກຕ້ອງສອດຄ່ອງ, ເປັນຕົ້ນ ວຽກງານອຸປະໂພກບໍລິໂພກ, ນ້ຳມັນເຊື້ອໄຟ, ວຽກງານຂົນສົ່ງ, ວຽກງານຮັບປະກັນສຸຂະພາບ, ກໍ່ສ້າງເຄຫະສະຖານ ແລະ ອື່ນໆ. ນອກນັ້ນຍັງໄດ້ຂຸດຄົ້ນທ່າແຮງການຜະລິດທີ່ສ້າງແຫຼ່ງລາຍຮັບແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບ. ໃນນັ້ນໄດ້ຮັບຈາກການປູກເຂົ້ານາລວມຂອງກົມກອງ 1 ຕື້ 922 ລ້ານກວ່າກີບ, ໄດ້ຮັບຈາກການລ້ຽງສັດປະເພດຕ່າງໆ 1 ຕື້ 729 ລ້ານກວ່າກີບ, ລາຍຮັບຈາກການຂາຍພືດຜັກ 1 ຕື້ 470 ລ້ານກວ່າກີບ, ລາຍຮັບຈາກການຫາລາຍໄດ້ຂອງກົມກອງດ້ວຍການບໍລິການ 5 ຕື້ 133 ລ້ານກວ່າກີບ. ໂອກາດດຽວກັນນີ້, ສະຫາຍພັນໂທ ເສິກ ສຸລິສັກ ຫົວໜ້າພະແນກການເງິນກອງພົນທີ 4 ກໍໄດ້ຂຶ້ນຜ່ານເອກະສານຄຳສັ່ງແນະນຳ ແລະ ບັນດາຂໍ້ກຳນົດຕ່າງໆຂອງວຽກງານການເງິນຕື່ມອີກ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ເພື່ອສະຫຼຸບຖອດຖອນບົດຮຽນ ເປັນການເສີມຂະຫຍາຍຈຸດດີ, ແກ້ໄຂຈຸດອ່ອນ, ຂໍ້ຄົງຄ້າງ, ເຮັດໃຫ້ບົດສະຫຼຸບທັງສອງພາກມີເນື້ອໃນຖືກຕ້ອງ ແລະ ແທດເໝາະກັບສະພາບຄວາມເປັນຈິງຂອງກົມກອງ ໃຫ້ບັນລຸຕາມຄາດໝາຍ, ມີທ່າກ້າວຂະຫຍາຍຕົວ ແລະ ພົ້ນເດັ່ນຂຶ້ນກວ່າເກົ່າ. ສະຫາຍພັນເອກ ເຂັມພອນ ມູນທະດີ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ຍາດມາໄດ້ໄລຍະຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ພະນັກງານພະລາທິການທຸກຂັ້ນ ເພີ່ມທະວີຄວາມຮັບຜິດຊອບໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນກວ່າເກົ່າ, ດຸໝັ່ນຄົ້ນຄວ້າເສີມຂະຫຍາຍຫົວຄິດປະດິດສ້າງເຂົ້າໃນວຽກງານດ້ານຕ່າງໆ, ເພີ່ມທະວີຄວາມສາມາດໃນການຊີ້ນຳບັນຊາ ເພື່ອເສີມຂະຫຍາຍ, ປັບປຸງ, ຍົກລະດັບວຽກງານພະລາທິການໃຫ້ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ, ບົນພື້ນຖານຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງວຽກໃຫ້ບຸກຄົນຮັບຜິດຊອບຢ່າງລະອຽດ ເພື່ອເຮັດສຳເລັດໜ້າທີ່ຂອງການຈັດຕັ້ງມອບໝາຍໃຫ້, ຍົກສູງພາລະບົດບາດເປັນເສນາທິການໃຫ້ຄະນະພັກຄະນະບັນຊາແຕ່ລະຂັ້ນໄດ້ເປັນຢ່າງດີ, ຮູ້ຂຸດຄົ້ນ ແລະ ເສີມຂະຫຍາຍທ່າແຮງບົ່ມຊ້ອນຂອງກົມກອງ ເຂົ້າໃນການກໍ່ສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່, ຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ ເພື່ອສ້າງກົມກອງໃຫ້ໜັກແໜ້ນ ແລະ ເຂັ້ມແຂງຮອບດ້ານ, ເຮັດໃຫ້ພະນັກງານນັກຮົບມີແນວຄິດອຸ່ນອຽນທຸ່ນທ່ຽງ ຕາມທິດປັບປຸງກໍ່ສ້າງກອງທັບໄລຍະໃໝ່ ໃຫ້ມີຄວາມເຂັ້ມແຂງ, ທັນສະໄໝ, ແຫຼມຄົມ, ກ້າວຂຶ້ນຢ່າງບໍ່ຢຸດຢັ້ງ.